ເອົາເສົາມາ ຕໍ່ໄມ້ຕໍ່ຫຍັງ ມື້ອື່ນຍັງນັ້ນຢູ່ດອກເນາະ ເບິດມື້ອີກມື້ອື່ນເນາະ. ຕໍ່ໄມ້ຕໍ່ຫຍັງຕື່ມອີກ ເພິ່ນຕັດໄວ້ເດ້ເນາະ. ບໍ່ຮ້ອນບໍ່ ຢູ່ນີ້ນອນຕອນຄືນ? ເຮົາຍັງເອົາຜ້າຫົ່ມ ຍັງຕຸ້ມຜ້າຫົ່ມເຊີຍ. ເຮົາຢ້ານເດ້ ຢ້ານ. ເບິ່ງ ເປັນຈັ່ງໃດ ຜ້າຫຼັງຄືນນີ້ ມັນດັງຢູ່ບໍ່ທາງນີ້? ເຮົາບໍ່ຮູ້ແລ້ວເນາະ ເຮົາຢ້ານ ມັນກໍຊິດັງທົ່ວຢູ່ຕິເນາະ. ເຮົາໄປເຊັນເນາະ ຜ້າດັງມັນແຮງໃນຄືນນີ້ນະ. ເອົາ ພີ່ນ້ອງເອີຍ ມາແລ້ວເນາະ. ໄປອາບນ້ຳຢູ່ໃສ? ນ້ຳຫ້ວຍ ມັນຄັນ ມັນໂຕ. ເອົາ ຄືໄດ້ອາບນ້ຳຫ້ວຍ? ນ້ຳມັນບໍ່ໄດ້ໄຫຼ ແລ້ວຂ້ອຍເມືອແຕ່ນັ້ນນະ ເຫັນນ້ຳໄຫຼ. ໂອ້ ຂ້ອຍອາບຕໍ່ອີກນ້ຳ ມາອາບນີ້ຕໍ່ອີກ. ໂຕຂ້ອຍມັນຄັນ ຂ້ອຍອາບຢູ່ນັ້ນ ອາບນ້ຳຫ້ວຍ. ຄືວ່ານ້ຳປະປາ ນ້ຳປະປາກໍຂໍອາບໄດ້ລຳເທື່ອ ຊິເປັນຫຍັງ? ນີ້ລະ ນີ້ກໍອາບໄດ້ ຢູ່ຫັ້ນກໍອາບໄດ້ ບໍ່ໄດ້ບໍ່? ໄດ້. ຮະ? ມັນບໍ່ພໍເປືອງປານນັ້ນຕິ ອາບນ້ຳປະປາກໍໄດ້ເນາະ. ນ້ຳນີ້ມັນບໍ່ໄຫຼຕອນນະ. ແລະຕອນຂ້ອຍກັບມານ້ຳມັນໄຫຼ ກັບມາວ່ານ້ຳໄຫຼເນາະ. ເອົາ ມາ ມາ ພີ່ນ້ອງເອີຍ ເປັນຈັ່ງໃດ? ໄປອັນເຮືອນເຈົ້າພຸ້ນແຫຼະເນາະ. ເປັນຈັ່ງໃດ? ມື້ອື່ນເພິ່ນອັນນ່າ ຮະ? ເອົາໄວ້ ຮະ? ມື້ອື່ນເພິ່ນອັນນັ້ນນີ້ ມື້ອື່ນເພິ່ນເຄິ່ງຕີນເສົາໃດ໋. ມື້ອື່ນຊິໄປອັນເສັງອີກຈັກບໍ່? ຮະ? ໄປ. ມາຈັກໂມງອີກມື້ອື່ນນີ້? ຍັງບໍ່ຮູ້. ຮະ? ຍັງບໍ່ຮູ້. ຍັງບໍ່ຮູ້ຊ້ຳ. ອ້າຍ ຕາຍ ພີ່ນ້ອງເອີຍເນາະ ບໍ່ຮູ້ຊ້ຳບາດທີນີ້. ໂອ້ຍ ພີ່ນ້ອງເອີຍ ເອົາ ດຽວນັ່ງໂອ້ລົມຖາມຂ່າວໆກ່ອນ ພີ່ນ້ອງເອີຍເນາະ. ມານັ່ງນີ້ກ່ອນ ພີ່ນ້ອງເອີຍ. ເອົ້າ ໄຟຍັງບໍ່ຕິດບໍ່? ຮະ? ເບິດໄຟບໍ່ຈັກ? ຍັງ. ໂອ້ຍ ເອົາ ສະບາຍດີເດີພີ່ນ້ອງເອີຍເນາະ ພົບພໍ້ຕອນຄ່ຳໆ. ສະບາຍດີເດີບໍ່? ຮະ? ສະບາຍດີເດີ. ຍັງ. ສະບາຍດີ ສະບາຍດີ ສະບາຍດີເດີ. ສະບາຍດີແລ້ວຕິ? ແມ່ນບໍ່? ຈັກແຫຼະ ບໍ່ຮູ້ຄືກັນ ລືມແຫຼະ. ເອົາ ຊິເປັນຫຍັງ ສະບາຍດີອີກຮອບກໍໄດ້ເນາະ. ມື້ອື່ນຊ່າງເພິ່ນຊິນີ້ແຫຼະນີ້ ເຄິ່ງຕີນເສົາເນາະ. ແຕ່ວ່າເສຍດາຍ ໃຈດີບໍ່ໄດ້ຢູ່ພີ່ນ້ອງເອີຍ. ເລີກຈັກໂມງມື້ນີ້? ມື້ນີ້ນະ 3 ໂມງບໍ່? ຄືເຫັນອັນໄປກັບໄຊ ເມືອເຮືອນໄຊບໍ່? ເມືອຫຍັງ? ເມືອໄປເອົານັ້ນ. ຮະ? ລາວໄປຖ່າຍຄລິບຢູ່ນີ້ເລີຍ ໄປຫຼິ້ນເຮືອນລາວເລີຍ. ບໍ່? ຄືເຫັນໝູ່ມາກ່ອນ ບັດວ່າເຫັນອອກມາເຫັນເຈົ້າຂີ່ລົດສວນກັນພໍດີຫັ້ນນະເນາະ. ເມືອກັບໄຊ ເມືອຫຼິ້ນເຮືອນລາວເນາະ. ເອົ້າ ພີ່ນ້ອງເອີຍເນາະ ຕອນຄ່ຳຢູ່ ແຕ່ວ່າມັນອາກາດອົບໆ ອ້າວໆ ພີ່ນ້ອງເອີຍເນາະ ຖືວ່າຮ້ອນເນາະ. ອາບນ້ຳຫາກະແລ້ວ ທາງໃຈດີກໍໄດ້ເນາະ. ແມ່ເຈົ້າໄປຢູ່ພຸ້ນບໍ່ຊະ? ໄຟ ຕິດແລ້ວ ຕິດແລ້ວເນາະ. ກີ້ນີ້ໄຟລາວຍັງບໍ່ທັນຕິດ. ໂອ້ຍ ນ້ຳອີ່ຫຍັງ ຕອນຂ້ອຍທານ້ຳບາງເທື່ອ ນ້ຳບໍ່ໄດ້ໄຫຼແລ້ວ ໄປອາບຢູ່ນ້ຳຫ້ວຍແລ້ວ ເມືອແຕ່ນັ້ນນ້ຳໄຫຼ. ມັນເປັນຈັ່ງໃດ ມັນຄືບໍ່ໄຫຼ? ແລ້ວມັນຄືໄຫຼ? ໂອ້ ມັນອັນວ່າຕັນບໍ່ເນາະ? ສົງໄສມັນຕັນນະ ມັນຕັນກໍແມ່ນມັນບໍ່ຢາກໄຫຼ ເພາະນ້ຳຕັນຢູ່ເທິງພູພຸ້ນເນາະ. ເພິ່ນລົງໄປອາບນ້ຳຫ້ວຍ ຫ້ວຍນັ້ນບໍ່? ຫ້ວຍນັ້ນເຮົາອັນໄປຫາສອນກະປູນະ ອັນຫາຂຸດກະປູນະ. ອາບບ່ອນໃດ? ບໍ່ຮູ້ ບໍ່ຮູ້. ຮະ? ຢູ່ລົງໄປນີ້ບໍ່ ຫຼືວ່າລົງໄປພຸ້ນ? ລົງບ່ອນນີ້. ຮະ? ລົງບ່ອນນີ້ ນ້ຳກໍບໍ່ມີ. ໂດຍ ໂດຍ ກັບລະ ຄ່ຳມືດແລ້ວ ກັບຄ່ຳເພິ່ນກໍໄດ້ ມານີ້ເພິ່ນກໍໄດ້ຖ່າຍຄລິບນ້ອງໄຊເນາະ. ມັນຮ້ອນ ອາບນ້ຳຫ້ວຍຄັນຕິເນາະ. ໄຟກໍຍັງທັນໄດ້ມີ ມືດໆເນາະ ໄຟກໍທັນໄດ້ເຂົ້າ ທາງນັ້ນກໍໄດ້ ທາງນີ້ກໍຍັງຢູ່ເນາະ ກຳລັງເຊັນໃນບົງໃນບ້ານຢູ່. ເປັນຈັ່ງໃດຜົນການຮຽນມື້ນີ້? ຮຽນມື້ນີ້ເປັນຈັ່ງໃດ? ໄດ້ຢູ່. ຮະ? ໄດ້ຢູ່ບໍ່ ຫັດຂຽນຖ້ວຍ? ກໍໄດ້ຢູ່. ຖືກ ຄູບອກແດ່ ຖືກຢູ່ບໍ່? ຂຽນຖືກຢູ່ບໍ່? ບໍ່ຮູ້ແຫຼະ ຖືກຫຼືບໍ່ຖືກ. ເອີຍ ຊິໄດ້ໄປຮອດ ມ.ຢູ່ບໍ່ເດ້ນີ້ເນາະ? ບໍ່ຮູ້ແຫຼະ. ຄວາມຄິດວ່າຊິໄດ້ໄປນຳໝູ່ຢູ່ບໍ່ ມ.1 ນີ້? ກະໄດ້ໄປຢູ່. ອ້າວ ເອົ້າ ຄູບອກແດ່ເດ້. ຄູບອກວ່າຈັ່ງໃດ? ໂອ້ຍ ເວົ້ານີ້ຖາມ. ອ້າວ ເພິ່ນບອກເຮົາຂຽນຜິດຫັ້ນບໍ່? ເຮົາຂຽນຜິດບໍ່? ແຕ່ວ່າອັນ ບ່ອນໃດວ່າເຮົາບໍ່ຮູ້ກໍເຮົາຖາມຄູ. ແນວມັນແຫຼະເນາະ. ມັນກໍຕ້ອງຖາມແລ້ວອະ. ບໍ່ ຂຽນນີ້ມັນໄວໂພດ. ບໍ່ ຄູຂຽນໃຫ້ແລ້ວຕັ້ງກະດານ ບ່ອນເຮົາບໍ່ຮູ້ແລ້ວ ຄູຂຽນເບິ່ງບໍ່ຮອດນາທີ ລືມ. ບໍ່ຮອດ 1 ນາທີ ລືມອີກແລ້ວ. ບໍ່ ເອີ ເພິ່ນລຶບ ເພິ່ນລຶບໃນກະດານບໍ່? ຂຽນໄວ້ ຂຽນລຶບ ຂຽນລຶບ ເຮົາຈົນຂຽນບໍ່ທັນແຫຼະ. ເພິ່ນຂຽນ ຂຽນປຶບໆ ເຮົາທັນໄດ້ຂຽນນັ້ນນະ ເພິ່ນລຶບແລ້ວຂຽນໃໝ່. ຕ້ອງຫັດຂຽນ. ເຮົາກາຍແດ່ ກາຍໂຕເພິ່ນຂຽນນະ. ເຮົາຂຽນບ່ອນໃໝ່ເອງ. ອ້າວ ເພາະມັນໄວໂພດເດ້. ເຮົາຕ້ອງພະຍາຍາມຂຽນໜັງສືໄວນີ້ ຕາເບິ່ງຕິ ໄປເລີຍ. ໂອ້ ມັນບໍ່ໄວຂະໜາດນັ້ນຕິ. ເອົ້າ ໄວແລ້ວຂຽນ ເຮົາອ່ານບາດດຽວແລ້ວຂຽນຍາວເລີຍນະ ເນາະ. ແຕ່ວ່າດຽວນີ້ນີ້ ຮູ້ສຶກວ່າຂຽນໜັງສືນີ້ບໍ່ເປັນແລ້ວລະບ່າວນະ. ຂຽນຊື່ຕົວເອງນີ້ກໍຍັງຍາກ ຂຽນຊື່ຕົວເອງນີ້ກໍຍັງບໍ່ຄືເກົ່າແຕ່ລະມື້ນະເນາະ. ຂ້າມຝັ່ງໄທຍາມໃດເພິ່ນອັນວ່າໃຫ້ ອັນວ່າເຊັນຊື່ ພີ່ນ້ອງ ຂຽນຊື່ຕົວເອງ ຈົນຊິບໍ່ຖືກຍາມໃດກໍໄດ້. ຂຽນຕົວນີ້ເປັນແບບໜຶ່ງ ຂຽນຕົວນີ້ເປັນແບບໜຶ່ງ ມືເຮົາມັນບໍ່ນິ່ງເດ້ ມືເຮົາມັນສັ່ນເນາະ. ຄຳວ່າຄືຊິເຮັດເປັນລາຍເຊັນນີ້ແຮງແລ້ວໂລດ ແຮງບໍ່ເປັນເລີຍຕົວນະ. ເອົາອີກມື້ໜຶ່ງເນາະ ອີກມື້ໜຶ່ງ ແລ້ວກໍແມ່ນຢຸດຍາວເລີຍບາດນີ້ເນາະ. ພໍດີແລ້ວ ວັນທີ 28 ນີ້ແມ່ນໄດ້ອັນນີ້ຢູ່ເດ້ ໄດ້ເບິ່ງເພິ່ນຍໍເຮືອນຍໍຊານຢູ່ເນາະ. ແຕ່ວ່າເລື່ອງຂອງຢູ່ຂອງກິນນີ້ທັນໄດ້ຮູ້ຕິເນາະ ວ່າມີຫຍັງແດ່ ຍັງບໍ່ໄດ້ມີຫຍັງຕິ ແມ່ຈະຫາຊື້ໄກ່ຊື້ກາບໍ່ ຫຼືວ່າຈັ່ງໃດເນາະ? ຍັງບໍ່ຮູ້ ຍັງບໍ່ຮູ້ກັນເນາະ ເພາະວ່າຄືຍັງບໍ່ໄດ້ເຫັນມີທາງໃດວ່າອີ່ຫຍັງຢູ່ພີ່ນ້ອງເນາະ. ກະມີຫຍັງກະອັນນັ້ນແຫຼະເນາະ ຫາຄົນມາຊ່ອຍມາຍໍນະພີ່ນ້ອງເອີຍ ມັນບໍ່ມີເດ້ ຈັ່ງໃດຊັ້ນເນາະ ຫຼືວ່າທາງອາຈານລາວບໍ່ ມີບໍ່ພີ່ນ້ອງເນາະ ບໍ່ໄດ້ຖາມເນາະ ມື້ອື່ນພຸ້ນແຫຼະ ຈັ່ງຖາມກັນເນາະ ມີຫຍັງສູ່ເພິ່ນກິນ. ອາຈານລາວເວົ້າມີຢູ່ບໍ່? ຫຶ? ລາວບອກຢູ່ບໍ່? ເລື່ອງອັນວ່າ ລາວບອກແມ່ນບໍ່? ເຮົາລືມແລ້ວ ລືມແລ້ວ ລາວບອກ ລາວບອກຢູ່ບໍ່? ຖາມ ລືມແລ້ວ ລືມ ມີແຕ່ລືມກັບລືມ. ເປັນຄົນທີ່ວ່າລືມງ່າຍເນາະ ມັນບໍ່ຄ່ອຍຈົດຈຳນະນີ້ນະ ຄັນດຽວລືມ ຄັນດຽວລືມນີ້ນະ. ໜັງສືກໍເພິ່ນຂຽນໃນນີ້ ເພິ່ນລຶບໄປລືມແລ້ວເນາະ ຂຽນໃນນີ້ລຶບໄປລືມແລ້ວ. ຄືເພິ່ນຂຽນຕົວນີ້ລະ ເພິ່ນລຶບຕົວນີ້ລະ ຂຽນກາຍເລີຍບາດນີ້ ໂຕນັ້ນ ໂຕເພິ່ນລຶບ ໂຕກໍເຮົາຂຽນໄວ້ຢູ່ ໂຕ ຖ້າໂຕໃດມັນລຶບໄວ້ ເຮົານັ້ນຊະ. ເອົາ ຄຳວ່າຊິຄ້າງຫ້ອງກໍຄືຊິມີຜູ້ດຽວນີ້ແຫຼະເນາະ ດຽວຂ້ອຍ ເອົາ ເຮັດໄດ້ຊິເນາະ ເຮົາບໍ່ເກັ່ງເນາະ. ບໍ່ເກັ່ງກໍຈຳເປັນແຫຼະ ຄ້າງກໍຄ້າງແຫຼະເນາະ. ຂະໜາດບ່າວບຸນບໍ່ເປັນ ບ່າວບຸນກໍຍັງອອກວ່າ ບໍ່ເປັນ ອອກຍ້ອນບໍ່ເປັນລະບ່າວນະ. ຮຽນໄປກໍບໍ່ເປັນເດ້ ສະໝອງ. ເອົາ ລະບ່າວດຽວນີ້ຄືເປັນ? ຮະ? ລະບ່າວຄືເປັນ? ກະບໍ່ໄດ້ເປັນ ກະເທົ່າຄູ່ມື້ ຄືຄູ່ມື້ນີ້ແຫຼະນີ້ ເລື່ອງເລກເລື່ອງຫຍັງນີ້ ມຶນຕຶບເນາະ ບວກເລກບວກຫານອີ່ຫຍັງບໍ່ຄ່ອຍເກັ່ງດອກ ພໍໄດ້ແຕ່ອັນໃຊ້ໂທລະສັບຫັ້ນແຫຼະ ພໍຖູໆໄຖໆໄດ້ເນາະ. ຄຳວ່າໃຫ້ອັນວ່າອັນເຮັດອັນນັ້ນຄຳນວນເອົານີ້ ໂອ້ ແລ້ວແຫຼະພີ່ນ້ອງເອີຍເນາະ ຮຽນບໍ່ໄດ້ ອອກເລີຍພີ່ນ້ອງ ຮຽນບໍ່ເກັ່ງເນາະ. ຖືວ່າມາໄດ້ອັນວ່າອັນຖູໆໄຖໆ ອ່ານໄດ້ຂຽນອອກຊ່ຳນີ້ກະຖືວ່າໂອເຄຢູ່ພີ່ນ້ອງເນາະ. ຊັ້ນ ໂອ້ ຄູບອກວ່າຂຽນໄວໆ ຖ້າຂຽນບໍ່ໄວນະ ອັນນັ້ນຄູບອກວ່າໃຫ້ຂຽນໄວໂພດຈົນເຕັມປຶ້ມ ບໍ່ແມ່ນເດ້ປຶ້ມແບບເຮົານັ້ນນະ ປຶ້ມຄູນະ ຄູແຈກນະ. ໜັງສືຢູ່ໃສຊະ? ຊື້ໄປເລີຍ ໜັງສືອັນປຶ້ມເຮົານະ ຢູ່ຄູ ບໍ່ໄດ້ມາ ເອົາໄວ້ໃນໂຕະໄດ້ບໍ່? ບັດເຮົາເສັງແລ້ວເອົາມາບໍ່? ບໍ່ໄດ້ເອົາມາເລີຍ ບໍ່ຮູ້ແຫຼະ. ເອົ້າ ບໍ່ແມ່ນປຶ້ມເຮົາເດ້ ບໍ່ ອັນປຶ້ມເຮົາຮຽນແຕ່ເກົ່ານະ ບໍ່ແມ່ນເລີຍ. ເອົ້າ ອັນເຮົາເອົາຖືໄປຮຽນແຕ່ເກົ່າ ເອົາໄປຂຽນແຕ່ລະມື້ ແຕ່ລະມື້ຕອນນັ້ນນະ ຢູ່ເຮືອນ. ຢູ່ເຮືອນນີ້. ເຮົາບໍ່ໄດ້ຖືມາ. ບໍ່ໄດ້ຖືເນາະ. ເນາະ ກໍຂຽນໄດ້ຢູ່ ອ່ານໄດ້ຢູ່ ແຕ່ກໍຖູໆໄຖໆເນາະ. ທາງໃຈດີນີ້ກໍບໍ່ ຍັງເກັ່ງສູ້ໝູ່ບໍ່ໄດ້ເນາະ ລາກຫຼັງໝູ່ ລາກຫຼັງໝູ່ໜ້າເພິ່ນນະເນາະ ການຮ່ຳການຮຽນ. ເອົາເນາະ ມີແຕ່ວ່າແຫຼະພີ່ນ້ອງເອີຍ ອີກ ເຫຼືອເວລາອີກແຄ່ມື້ດຽວເນາະ ອີກມື້ອື່ນເພິ່ນກໍເຄິ່ງຕີນເສົາແລ້ວ ມີແຕ່ວ່າເຮົາມາເບິ່ງນຳກັນເນາະ ວ່າຊິຍົນໄປຈັ່ງໃດຈັ່ງໃດມື້ອື່ນເນາະ. ຕື່ນມາເບິ່ງທາງຊ່າງເພິ່ນຕັ້ງຫັ້ນແຫຼະ ເພິ່ນກໍຕ້ອງຍໍພວກນີ້ໄປກ່ອນ ດຽວເພິ່ນຈັ່ງເອົາເສົາມາຕໍ່ໄມ້ຕໍ່ຫຍັງ ມື້ອື່ນຍັງອີກນັ້ນຢູ່ດອກເນາະ ເບິດມື້ອີກມື້ອື່ນເນາະ. ຕໍ່ໄມ້ຕໍ່ຫຍັງຕື່ມອີກ ເພິ່ນຕັດໄວ້ເດ້ເນາະ. ບໍ່ຮ້ອນບໍ່ ຢູ່ນີ້ນອນຕອນຄືນ? ເຮົາຍັງເອົາຜ້າຫົ່ມ ຍັງຕຸ້ມຜ້າຫົ່ມເຊີຍ. ເຮົາຢ້ານເດ້. ຢ້ານ. ເບິ່ງ ເປັນຈັ່ງໃດຜ້າຫຼັງຄືນນີ້ ມັນດັງຢູ່ບໍ່ທາງນີ້? ເຮົາບໍ່ຮູ້ແລ້ວເນາະ ເຮົາຢ້ານ. ມັນກໍຊິດັງທົ່ວຢູ່ຕິເນາະ. ເຮົາໄປເຊັນເນາະ. ຜ້າດັງບັກແຮງໃນຄືນນີ້ນະ. ຈັກໂມງ? ຊ່ວງປະມານ 3 ໂມງນີ້ແຫຼະເນາະ. 3 ໂມງ? ວ່າໄປຢູ່ເນາະ. ອ້າວ ຜ້າມັນດັງ. ບອກຄູແຫຼະ. ທີແລກນະ ມັນໄຟດັບ ໄຟດັບເນາະ ໄຟດັບແລ້ວບັດນີ້ກະອີກຈັກພັກໜຶ່ງລົມ ໂອ້ ຜ້າດັງຕັບ ແລ້ວຄືຟ້າຜ່ານີ້ພີ່ນ້ອງເນາະ ເມື່ອຄືນນີ້. ຕົ້ນໄມ້ຄືມັນຊິຫັກນີ້ ລົມແຮງອີ່ຫຼີເມື່ອຄືນນີ້ນະ ຢ້ານອັນວ່າອັນຫຼັງຄາປິວໄປຢູ່ຫຼັງຄາເຮືອນນະເນາະ. ທາງໝູ່ຄູ່ກໍຕື່ນກັນຄືກັນພີ່ນ້ອງເອີຍ ສຽງຟ້າຜ່າເນາະ. ເປັນຕາຢ້ານອີ່ຫຼີຄືນນີ້ນະ. ແຕ່ວ່າຝົນບໍ່ມີເນາະ ຖືວ່າບໍ່ມີຝົນເມື່ອຄືນນີ້. ຕັ້ງໃຈຮ່ຳໃຈຮຽນ ຈະໄດ້ເກັ່ງໆເນາະ ຫວັງວ່າຈະໄດ້ຂຶ້ນ ມ.1 ນຳໝູ່ເນາະ. ຄັນບໍ່ໄດ້ຂຶ້ນນີ້ອອກບໍ່ ຫຼືວ່າຮຽນຕໍ່? ບໍ່ຮູ້ແຫຼະ. ບໍ່ຮູ້ບໍ່? ຍັງຄິດບໍ່ອອກ. ຍັງຄິດບໍ່ອອກເນາະ. ຄຳວ່າບໍ່ໄດ້ຂຶ້ນນີ້ເດີພີ່ນ້ອງເອີຍ ຄົນເຮົາຈິດໃຈນີ້ມັນຢາກອອກເດ້ ເພາະວ່າຮຽນໄປມັນບໍ່ເປັນເດ້. ອັນນີ້ຄວາມຄິດສ່ວນໂຕຂອງບ່າວບຸນນະ ເພາະວ່າ ເຮົາຄືກັນແຫຼະ. ແມ່ນບໍ່? ແມ່ນ ຜູ້ດຽວນຳບ່າວແຫຼະ. ເອົາອີ່ຫຼີເດ້ ເພາະວ່າ ເຮົາແກ່ ເຮົາ ເຮົາຮຽນໄປ ເຮົາຮຽນໄປເຮົາກໍບໍ່ເປັນເນາະ. ມັນກໍເລີຍວ່າ ເບິ່ງກ່ອນ ຢາກອອກ ຖ້າເບິ່ງກ່ອນເນາະ. ອັນແຫຼະ ຫາກທັງໄດ້ຂຶ້ນນີ້ໄດ້ຂຶ້ນຫ້ອງ ເພາະວ່າເພິ່ນບໍ່ໃຫ້ຄ້າງດອກ ເພາະວ່າເພິ່ນຕ້ອງສອນຜູ້ທີ່ວ່າຢູ່ຫ້ອງ ປ.4 ຕໍ່ຫັ້ນນະ. ຢູ່ບ້ານນີ້ເພິ່ນຍັງບໍ່ໄດ້ຄ່ອຍໃຫ້ຄ້າງນະ ເປັນບໍ່ເປັນກໍສົ່ງຂຶ້ນຢ່າງດຽວ ອ່ານບໍ່ອອກກໍຍັດຂຶ້ນຢ່າງດຽວນະເນາະ. ຄືກັນກັບລະວ່າຄືກັນ ຕອນຮຽນຕອນນັ້ນນະ ຢູ່ ປ.1 ນີ້ບໍ່ໄດ້ເປັນຈັກດີ້ເລີຍ. ຂ້ອຍຍັງກະແຕ່ ເພິ່ນສົ່ງຂຶ້ນຫ້ອງ ປ.2 ຈັ່ງພໍອ່ານໄດ້ຂຽນອອກ. ຂ້ອຍຍັງບໍ່ອ່ານບໍ່ໄດ້ ເຈົ້າ ຫ້ອງ ປ.5. ອ່ານໄດ້ຕອນຫ້ອງ ປ. ໃດເອົາ? ບໍ່ຮູ້. ຮະ? ຫ້ອງ ປ.4 ມັນນ້ອຍ ອ່ານຫ້ອງ ປ.5 ຄ້າຍໆ. ປ.5 ພໍໄດ້ຫຼາຍເຕີບຕິ? ມັນກໍບໍ່ໄດ້ຫຼາຍປານໃດ. ໂດຍ ໂອ້ ຍຸງ ໂອ້ ກິນແຕ່ເຫິງບໍ່ນີ້? ເຮົາຄືບໍ່ມີຍຸງ ເນາະ. ແລ້ວຈະດີນອນ ແລ້ວຈະດີນອນບໍ່ກາງມຸ້ງຕອນຄືນເນາະ ຫົ່ມຜ້າກົມຫົວເອົາຕິ. ປາໂຕ ບໍ່ຮ້ອນ ໜາວເສີຍເພິ່ນວ່າເນາະ. ຄືວ່າແລ້ວເພິ່ນ ຢ້ານເດ້. ເວົ້າງ່າຍ ຄົນຍັງບໍ່ເຄີຍນອນອັນວ່າເປົ່າພັດລົມ ຖ້າວ່າໄດ້ເຄີຍນອນເປົ່າພັດລົມແລ້ວມານອນແບບນີ້ຊິນອນບໍ່ໄດ້ ມັນບໍ່ລື່ນເດ້ເນາະ ມັນຊິຮ້ອນນະພີ່ນ້ອງເນາະ ຮ້ອນແຮງ. ກະໂຕເຮົາກໍຊິໜຽວນັ້ນແຫຼະ ຢາກອາບແຕ່ນ້ຳ. ຄືນອນຢູ່ເຮືອນກໍອາບນ້ຳສອງເທື່ອ ບາງຄືນກໍພີ່ນ້ອງ ມັນຮ້ອນແຮງ ມັນເອົ້ານະເນາະ. ແຕ່ວ່ານອນຢູ່ເຮືອນກໍຍັງພໍເຢັນຢູ່ ຢູ່ເຮືອນເປີດແອເດ້ເນາະ. ພີ່ຮ້ອນແຮງພີ່ນ້ອງເອີຍເນາະ. ໃຜນະ? ແລ້ວເຮົາຄິດວ່າໃຜ? ມາລະ ອີຕາມັນ ມາລະ ອໍ ມາລະ ມາລະ ມາພີ້ ມາໃສ? ຮະ? ມານັ່ງນີ້ ມານັ່ງນີ້ ມາໃສ? ດີເຈີຍ. ດີເຈີຍ. ຢາ. ມາແຕ່ຫຼິ້ນ. ຢາ. ແມ່ນບໍ່? ຢາ. ດີເຈີຍນີ້ມາແຕ່ຫຼິ້ນ. ຢາ. ຮະ? ຢາ. ເຢາະ ແມ່ນບໍ່? ສະບາຍດີເດີ. ໂດຍ ໂດຍ ເອົາ ພໍດີເພິ່ນມາແຕ່ນັ້ນເນາະ. ມາແຕ່ເຮືອນແຕງຈິງບໍ່? ໂດຍ. ຍັງມືດຢູ່ເນາະ ເຮືອນເນາະ. ມືດ. ຈັກໜ້ອຍເນາະ. ມື້ໃດຊະ ຮູ້ແລ້ວບໍ່? ໄປຂໍແລ້ວມື້ກີ້ນີ້. ຮະ? ວ່າໄປຂໍແລ້ວ ຂໍຕໍ່ໄດ້ແລ້ວ. ໄດ້ແລ້ວບໍ່? ໂດຍ ລາວກໍເອົາໃຫ້. ໂດຍ ໂດຍ ຂໍແລ້ວ ຮຽບຮ້ອຍແລ້ວ ມີແຕ່ວ່າລໍທາງເພິ່ນມາດຶງເຂົ້າເນາະ. ໂດຍ. ໂດຍ ໂດຍ ເອົາ ຈັກໜ້ອຍກໍໄດ້ໃຊ້ໄຟ ໄດ້ນອນເປົ່າພັດລົມເຢັນໆເນາະ. ໂດຍ. ຄັກຢູ່ໃດ໋ພີ່ນ້ອງ ແຈ້ງໝົດແລ້ວບາດນີ້ ແຖວນີ້ເນາະ ສາມສີ່ຫຼັງ ທາງນີ້ກໍແຈ້ງແລ້ວເນາະ ຫຼັງແລກເລີຍທາງນີ້ເນາະ. ມັນຈະດີເດ້. ອັນນີ້ຍັງບໍ່ຮູ້ເລີຍນີ້ນະ ຍັງບໍ່ຮູ້ຄືກັນວ່າຊິມີຫຼືບໍ່ເນາະ. ໂດຍ. ກໍຕິດຕາມເບິ່ງ ຟັງເບິ່ງນຳກັນ ອັນນີ້ກໍໄດ້ເນາະ ຈັກຍາມໃດແຫຼະ ອັນນີ້ນະ. ປີໜ້າ. ບໍ່ຮູ້ຄືກັນ. ປີໜ້າ. ຮະ? ປີໜ້າ. ຈັກປີໃດເຮົາກໍບໍ່ຮູ້ເນາະ. ມີແຕ່ວ່າຟັງເບິ່ງໄປນຳກັນເລື້ອຍໆເນາະ. ຕອນນີ້ກໍນີ້ແຫຼະນີ້ ໄດ້ແຕ່ເລີ່ມເຮັດເຮືອນເຮັດຊານກ່ອນເນາະ. ໂອ້ ບໍ່ເຫັນອັນນ່າ ເຈົ້າຊ້ຳເຫັນມຸມດຽວກີ້ນີ້. ນີ້ ອ້າຍນະ ເປີດແຟລຊເອົາແລ້ວພີ່ນ້ອງ ມັນມືດແລ້ວ. ເອົ້າ ມື້ກີ້ນີ້ບໍ່ເຫັນບໍ່? ເຫັນໜ້ອຍໜຶ່ງ ເຫັນເຟືອງໜຶ່ງເນາະ. ເຫັນເຄິ່ງ ເຟືອງໜຶ່ງອັນນັ້ນ. ມື້ກີ້ນີ້ບໍ່ໄດ້ເຫັນ. ຮະ? ເຫັນແຕ່ຕີນ. ເຫັນແຕ່ອັນນັ້ນຂ້າງໜຶ່ງກີ້ນີ້. ໄປໃສມາເຈົ້າມື້ນີ້? ມາມື້ເຊົ້າ ຕອນເຊົ້າກໍໄປເບິ່ງເຂົາສີດຫຍ້າໃຫ້. ມາແຕ່ສີດຫຍ້າໃຫ້ກໍໄປເຊັນເອກະສານຢູ່ໃນບ້ານ. ຖືວ່າຮຽບຮ້ອຍ. ໂດຍ. ຮຽບຮ້ອຍໝົດແລ້ວ. ໂດຍ ໂດຍ ມີແຕ່ລໍເພິ່ນດຶງເຂົ້າເລີຍບັດນີ້ເນາະ. ໂດຍ. ແລະ ເດືອນແຈ້ງແລ້ວນີ້ ເລີ່ມແຈ້ງແລ້ວນີ້ເນາະ. ໄປຊັ້ນເນາະ ມີແຕ່ວ່າຊິຕ່າວໆອອກກ່ອນເດ້ນີ້ ຜູ້ເນາະ ນອນເຝົ້າເສົາເນາະ ຈະດີມື້ນີ້ເນາະ. ໄຄດອກ ນອນຢູ່ນີ້ຢູ່ ນອນນຳແມ່ເພິ່ນ ສະບາຍຢູ່ເນາະ. ແຕ່ເກົ່າລາວບໍ່ໄດ້ນອນນຳເນາະ ດຽວນີ້ລາວນອນນຳກັນ. ສະບາຍດີ. ອາ ຈູ່ບໍ່ ຊິຈູ່ກ່ອນບໍ່? ໄປຈູ່ກ່ອນຊະເຈົ້າ. ແມ່ນລະວະ? ໂດຍ ຊິມາອາບນ້ຳ. ໂອເຄ ໂອເຄ ໂດຍ ຈູ່ກ່ອນ. ອາຈູ່ ອາຈູ່ ເພິ່ນຊິໄປອາບນ້ຳກ່ອນ ແມ່ນອາຈູ່ກ່ອນເນາະ. ເອົາ ດຽວເຮົາກໍຊິອາຈູ່ຄືກັນແລ້ວບາດນີ້ເນາະ. ມື້ອື່ນພຸ້ນແຫຼະ ຄ່ຳໆພໍ້ກັນອີກເຮົາເນາະ ເພາະວ່າຊ່ວງເຊົ້າຫາແລງນີ້ແມ່ນໄປຮ່ຳໄປຮຽນໄປເສັງກ່ອນເນາະ. ກັບມາພຸ້ນແຫຼະຈັ່ງພໍ້ກັນເນາະ. ມື້ນີ້ຊິຕ່າວໆກ່ອນ ເຮົາກໍໄດ້ແປັບດຽວ ເວລານີ້ພີ່ນ້ອງເອີຍເນາະ. ໄປ ຈະດີລະວ່າອອກກ່ອນເດີຊັ້ນເດີ ທາງບໍ່ຕູນເພິ່ນຫາຢູ່ເນາະ. ກິນເຂົ້າແລ້ວ? ຍັງ ຫິວເຂົ້າດຽວນີ້. ຮະ? ຫິວເຂົ້າ. ມີຫຍັງກິນບັດນີ້? ປົງປາ. ຮະ? ປົງປາ ບ່າວລີໃຫ້ມື້ວານ. ໝູປ່າ? ປົງປາ. ປົງປາ ກ່ຽວໝູປ່ານະ. ຂ້ອຍວ່າປົງປາ. ບໍ່ແມ່ນໝູປ່າ. ໂດຍ ຄັນວ່າບໍ່ມີກໍເອົາໝີ່ຫັ້ນແຫຼະ. ເອົາບໍ່ໝີ່? ຫຶ? ເອົາບໍ່ໝີ່? ເອົາໄປຕົ້ມເນາະ. ໄປ ຈະໄປເອົາລົດໄປ. ຢູ່ລົດຄືເກົ່າພຸ້ນ. ໄປເອົາໝີ່ກ່ອນບໍ່ຕູນເນາະ. ນັ່ງເຝົ້າເສົາຖ້າເດີ ນັ່ງກອດເສົາຖຽງຖ້ານີ້. ອ້າວ ນີ້ໝູ່ລາວກໍມີເສົາເດ້ ເສົາເຮົາເປັນໝູ່ລາວ. ຮະ? ຍັງຄືມາລັກເສົາເຈົ້າເນາະ ຮິມທາງຈ້ຳນີ້. ໂອ້ ອຶບ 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 ໄປ ໄປ ເຮີ້ຍ ມານີ້ ເຮີ້ຍ ໂອ້ ໃສ ໃຜນັ້ນ ແມ່ເຈົ້າບໍ່? ອາບນ້ຳແລ້ວກໍໄດ້ ອາບນ້ຳຄ່ຳເນາະ. ມືດເລີຍ. ເກືອບຂ້ອຍຕຳລົດ. ຫຶ? ເອົາ ຂອບໃຈເດີ ໂອເຄ ໂອເຄ ໄປຊັ້ນເນາະ ຢູ່ດີມີແຮງ ພໍ້ກັນໃໝ່ ສະບາຍດີ. ໂອເຄ ເອົາໄມ້ມາ ມາ ໄປໆ ຊະພີ່ນ້ອງເອີຍ ມີແຕ່ອອກກ່ອນບັດນີ້ເນາະ ກໍມືດຕື່ນຕາແລ້ວພີ່ນ້ອງເອີຍເນາະ. ໄປ ສຳລັບຄລິບນີ້ໄປແລ້ວເດີພີ່ນ້ອງ ສະບາຍດີ.